ສະບາຍດີ ສະບາຍດີທຸກຄົນເດີ ທີ່ເຂົ້າມາຮັບເບິ່ງຮັບຊົມຄລິບຂອງຂຽວເນາະ. ຝາກທຸກຄົນກົດໄລກົດແຊໃຫ້ແດ່ ກົດຊັບສະໄຄຣບ໌ເນາະ ເປັນກຳລັງໃຈໃຫ້ຂຽວແດ່ເດີທຸກຄົນເດີ. ຄືລ່າສຸດນີ້ທຸກຄົນ ຫຼັງຈາກທີ່ຂຽວໄດ້ອັດຄລິບເນາະ ກ່ຽວກັບວ່າປະເທດໄທນີ້ ກະຊວງການຕ່າງປະເທດແຫ່ງປະເທດໄທເນາະ ໄດ້ເອີ້ນທູດປະຈຳກຳປູເຈຍນີ້ກັບປະເທດ ແລ້ວກະລົດລະດັບຄວາມສຳພັນທາງການທູດເນາະ ເພື່ອຕອບໂຕ້ເຂມເນາະທຸກຄົນເນາະ. ແລ້ວກະມີຄົນລາວມາສະແດງຄວາມຄິດເຫັນເນາະທຸກຄົນເນາະ. ມີຄົນລາວ ສ່ວນຫຼາຍກະຄົນບ້ານຂຽວແຫຼະ ຄົນໄທເຂົາບໍ່ເວົ້າແບບນີ້ເນາະ. ມາເວົ້າວ່າປະມານວ່າ ຄືບໍ່ຢາກໃຫ້ຂຽວຫັ້ນນະ ອັດຄລິບ ແລ້ວກະໄປເວົ້າເລື່ອງການເມືອງຂອງປະເທດໄທເນາະ ບໍ່ຢາກໃຫ້ຂຽວໄປວຸ່ນວາຍວ່າຊັ້ນຊະ. ຄືຄວາມຈິງຫັ້ນນະ ຂຽວກໍບໍ່ໄດ້ວຸ່ນວາຍ ຂຽວກໍບໍ່ໄດ້ເອີ່ຍເຖິງໃຜເນາະ. ຂຽວກໍນຳສະເໜີເນາະ ນຳສະເໜີຂ່າວ ນຳສະເໜີຄວາມເປັນຈິງເນາະ ທີ່ມັນເກີດຂຶ້ນໃນປະເທດໄທເນາະທຸກຄົນເນາະ. ເຂົາມາເວົ້າປະມານວ່າບໍ່ຢາກໃຫ້ ຢ້ານເປັນຫ່ວງຂຽວວ່າຊັ້ນ ເວົ້າໃຫ້ຂຽວຫັ້ນນະ ເປັນຫ່ວງ ແລ້ວກໍບໍ່ຢາກໃຫ້ຂຽວຫັ້ນຢູ່ເສີຍໆເນາະ ບໍ່ຢາກໃຫ້ເວົ້າເລື່ອງການເມືອງຂອງບ້ານເພິ່ນ ຢູ່ເມືອງເພິ່ນ ອີ່ຫຍັງປະມານນີ້ຫັ້ນນະທຸກຄົນເນາະ. ຊຶ່ງຂຽວກໍບໍ່ໄດ້ເອີ່ຍເຖິງໃຜເນາະ ຂຽວກໍເວົ້າຕາມຄວາມເປັນຈິງ ແລ້ວກໍສະເໜີເນາະ ສະເໜີຂ່າວທີ່ມັນເປັນມູນຄວາມຈິງທີ່ຂຽວໄດ້ຮັບຮູ້ມາທຸກຄົນ. ແລ້ວມີຄົນລາວມາສະແດງຄວາມຄິດເຫັນແບບນີ້ຫັ້ນນະ ຂຽວຮູ້ສຶກວ່າປະເທດລາວຍັງປິດກັ້ນແຮງທຸກຄົນເນາະ ປິດກັ້ນເລື່ອງນີ້ຫຼາຍເນາະ ເລື່ອງສະແດງຄວາມຄິດເຫັນ. ຄືເຂົ້າໃຈວ່າປະເທດລາວຫັ້ນເປັນຄອມມູນິດເນາະ ແຕ່ໄທນີ້ມັນບໍ່ແມ່ນເນາະ ໄທມັນເປັນໂລກເສລີເນາະ. ຄົນປະເທດໄທນີ້ສາມາດຄອມເມັນຕຳໜິຕິຊົມລັດຖະບານໄດ້ເນາະທຸກຄົນເນາະ ມັນບໍ່ໄດ້ຜິດກົດໝາຍອີ່ຫຍັງ. ແຕ່ວ່າຕ້ອງຢູ່ພາຍໃຕ້ກົດໝາຍເນາະ ບໍ່ໄດ້ເວົ້າ ບໍ່ໄດ້ວ່າ ບໍ່ໄດ້ດ່າໃຜມົ້ວຊົ່ວເນາະທຸກຄົນເນາະ. ຄືການນຳສະເໜີແບບນັ້ນ ຂຽວກໍນຳສະເໜີຕາມຄວາມເປັນຈິງທຸກຄົນ. ຄືປະເທດລາວນີ້ຍັງປິດກັ້ນຫຼາຍເລື່ອງແບບນີ້ທຸກຄົນ. ຄວາມຄິດຍັງລ້າຫຼັງແຮງເນາະ ທຽບກັບປະເທດໄທແລ້ວ ຂຽວຮູ້ສຶກວ່າປະເທດໄທໜ້າຢູ່ຫຼາຍກວ່າເນາະ. ການດຳລົງຊີວິດ ການໃຊ້ຊີວິດຕ່າງໆ ຮູ້ສຶກວ່າຄົນໄທເຂົາສະບາຍໆເນາະ ບໍ່ໄດ້ແບບມາປິດກັ້ນກັນແບບນີ້ທຸກຄົນ. ຄືຄວາມຈິງຂຽວກໍບໍ່ໄດ້ເວົ້າອີ່ຫຍັງຫຼາຍເດ້ ຂຽວກໍມີແຄ່ວ່ານຳສະເໜີເລື່ອງແບບນີ້ຫັ້ນນະທຸກຄົນເນາະ. ກໍມາບອກປະມານວ່າບໍ່ຢາກໃຫ້ເວົ້າ ຄືເພິ່ນກໍຈິປະມານວ່າຂຽວຫັ້ນຍາກຈົນທຸກຄົນ ເວົ້າຫັ້ນວ່າຂຽວຍາກຈົນ ແລ້ວບໍ່ຄວນເອົາເລື່ອງແບບນີ້ທີ່ມາເວົ້າ ຕົວເອງກໍຈົນສ່ຳນີ້ຫັ້ນນະ ບໍ່ຢາກໃຫ້ເວົ້າເລື່ອງ ຂຽວກໍຍັງວ່າ ຄິດວ່າ ກະຊິມີແຕ່ຄົນລວຍບໍ່ເນາະ ທີ່ສາມາດວິຈານ ແລ້ວກະປະນາມເລື່ອງແບບນີ້ ເວົ້າເລື່ອງແບບນີ້ໄດ້ເນາະ. ຄົນໄທຄິດເຫັນຈັ່ງໃດກະຄອມເມັນມາໃຫ້ຂຽວ ຄອມເມັນມາເບິ່ງເນາະທຸກຄົນເນາະ. ຂຽວກໍຢາກຮູ້ວ່າມັນເປັນຈັ່ງໃດແທ້ເນາະ. ແຕ່ຮູ້ສຶກວ່າມາຢູ່ປະເທດໄທ ຂຽວຮູ້ສຶກວ່າເຫັນຄົນລາວມາຄອມເມັນແບບນີ້ຫັ້ນນະ ຂຽວຮູ້ສຶກວ່າຮັກປະເທດໄທຫຼາຍຂຶ້ນເນາະ. ເພາະປະເທດໄທເນີ້ຍ ມັນໃຫ້ຫຼາຍກວ່າຄຳວ່າໂອກາດທຸກຄົນ ມັນໃຫ້ຫຼາຍກວ່າຄຳວ່າໂອກາດ ໃຫ້ຫຼາຍກວ່າຄຳວ່າວຽກເຮັດງານທຳ ມີງານໃຫ້ທຳ ມີເງິນໃຫ້ໃຊ້ ມັນຫຼາຍກວ່າຫັ້ນທຸກຄົນ. ມັນໄດ້ຄວາມຄິດໃໝ່ໆ ມັນໄດ້ປະສົບການໃໝ່ໆໃຫ້ກັບຊີວິດ ມາຢູ່ປະເທດໄທເນາະ. ຊຶ່ງຂຽວເຊື່ອວ່າບໍ່ແມ່ນແຕ່ຂຽວ ຫຼືວ່າຄົນ ຂຽວເຊື່ອວ່າຄົນລາວທີ່ມາຢູ່ປະເທດໄທນະ ມຸມມອງອີ່ຫຍັງຕ່າງໆຫັ້ນນະ ມັນຈະປ່ຽນໄປທຸກຄົນ ມັນຊິປ່ຽນໄປເນາະ. ຄົນລາວທີ່ມາຢູ່ປະເທດໄທເນີ້ຍ ຊິເຂົ້າໃຈເອງວ່າປະເທດໄທບໍ່ໄດ້ເປັນຢ່າງທີ່ຄົນລາວຄິດເນາະ. ມັນໜ້າຢູ່ຫຼາຍກວ່າຫັ້ນທຸກຄົນ ມັນເປັນຕາຢູ່ຫຼາຍກວ່າຫັ້ນ. ສ່ວນໂຕຂຽວເນີ້ຍ ຂຽວນີ້ເຕັມໃຈ ແລ້ວກະຮັກປະເທດໄທແຮງທຸກວັນນີ້ ຊຸມື້ນີ້ທຸກຄົນ ຮູ້ສຶກວ່າຮັກປະເທດໄທຫຼາຍຂຶ້ນເນາະ. ເພາະວ່າຖ້າບໍ່ມີປະເທດໄທ ຂຽວກໍບໍ່ຮູ້ວ່າຊິໄປເຮັດງານຢູ່ໃສ ໄປເຮັດວຽກຢູ່ໃສ ມີເງິນຫຼາຍປານນີ້ເນາະ. ຖ້າເປັນເງິນລາວຖືວ່າຫຼາຍໄດ໋ທຸກຄົນ ເງິນເດືອນ 10,000 12,000 ຢູ່ປະເທດລາວນີ້ຫາຍາກແຮງເນາະ ເງິນເດືອນສ່ຳນີ້ບໍ່ມີເລີຍແຫຼະເນາະ. ມັນຫາຍາກ ມັນບໍ່ມີເລີຍ. ປະເທດໄທນີ້ໃຫ້ຫຼາຍກວ່າຄຳວ່າໂອກາດທຸກຄົນ. ຂຽວຂໍເວົ້າຕົງນີ້ໄວ້ເລີຍວ່າທຸກຄົນ ຖ້າຫາກວ່າແຮງງານຂະເໝນ ແຮງງານກຳປູເຈຍເນາະ ກຳປູເຈຍກໍມີຫຼາຍຊື່ແຮງທຸກຄົນ ມີຫຼາຍຊື່ ບໍ່ວ່າຈະເປັນຂະເໝນ ກຳປູເຈຍ ຂະແມ ອີ່ຫຍັງອີກທຸກຄົນ. ຄົນລາວເອີ້ນວ່າກຳປູເຈຍເນາະ ຄົນລາວເອີ້ນປະເທດກຳປູເຈຍວ່າກຳປູເຈຍ. ມີຫຼາຍຊື່ທຸກຄົນ ປະເທດນີ້ເນາະ. ຂຽວກໍບໍ່ໄດ້ມັກປານໃດເນາະ ຄົນປະເທດນີ້. ຖ້າວ່າຄົນປະເທດນີ້ບໍ່ມາເຮັດວຽກຢູ່ປະເທດໄທເນາະ ຂຽວຄົນໜຶ່ງທີ່ຈະອອກມາປຸກລະດົມໃຫ້ຄົນລາວນີ້ນະຮັກປະເທດໄທ ແລ້ວກະໃຫ້ມາເຮັດວຽກຢູ່ປະເທດໄທທຸກຄົນເນາະ. ປະເທດໄທ ຄົນໄທໃຈດີ ນິໄສດີ. ຂຽວມາຢູ່ປະເທດໄທເນາະ ຮູ້ສຶກວ່າຄົນໄທນິໄສດີ ໃຈດີເນາະ ເວົ້າຈາສຸພາບເນາະ. ຄົນໄທນ້ອຍນັກນ້ອຍໜາ ຖ້າເຮົາຊິໄປເຈີຄົນທີ່ວ່າເວົ້າບໍ່ມ່ວນຫັ້ນນະ ນ້ອຍຄົນ ນ້ອຍຄົນທຸກຄົນເນາະ. ນາຍຈ້າງໄທສ່ວນຫຼາຍກະເວົ້າຈາດີ ໃຫ້ທີ່ຢູ່ ໃຫ້ທີ່ພັກເຊົາ ໃຫ້ຄ່າກິນຄ່າຢູ່ເນາະ. ສ່ວນໜ້ອຍດອກ ຂຽວວ່າທີ່ຈະມີນາຍຈ້າງບໍ່ດີຫັ້ນນະ ເວົ້າບໍ່ມ່ວນເນາະ ໜ້ອຍ. ສ່ວນຫຼາຍກະເວົ້າມ່ວນຢູ່ ແຕ່ວ່າເລື່ອງເງິນເດືອນກະອາດຊິບໍ່ຫຼາຍ. ມັນຂະໜາດຄົນໄທຍັງໄດ້ໜ້ອຍເນາະ 400 ສ່ຳກັນເນາະທຸກຄົນ. ຄືປະເທດໄທກໍບໍ່ແມ່ນວ່າປະເທດທີ່ແບບວ່າຈະເລີນອີ່ຫຍັງຫຼາຍທຸກຄົນ, ຄ່າແຮງກໍຍັງຖືວ່າກາງໆເນາະທຸກຄົນເນາະ, ກໍຖືວ່າດີ ດີກວ່າຢູ່ລາວຫຼາຍເນາະ. ບໍ່ແມ່ນອວຍປະເທດໄທເດີ, ອັນນີ້ເວົ້າຕາມຄວາມຈິງ, ເວົ້າຕາມສິ່ງທີ່ຂຽວເຄີຍຢູ່ເຄີຍເປັນມາເນາະທຸກຄົນເນາະ. ຮູ້ສຶກວ່າປະເທດໄທນີ້ໃຫ້ໂອກາດຫຼາຍເນາະ, ໜ້າຢູ່ເນາະທຸກຄົນ. ຄິດເຫັນຈັ່ງໃດທຸກຄົນ? ຂຽວຄິດວ່າສິ່ງທີ່ຂຽວເວົ້າໄປນີ້ ມັນແມ່ນແທ້ບໍ່ທຸກຄົນ? ຖ້າຫາກວ່າມີຄົນລາວໄດ້ມາຟັງຄລິບຂອງຂຽວນີ້ ຄອມເມັນມາເບິ່ງດູ ມັນຄິດເຫັນຕົງກັນບໍ່ທຸກຄົນເນາະ? ຄອມເມັນມາເບິ່ງເນາະທຸກຄົນເນາະ. ສຳລັບຄລິບນີ້ຂຽວຕ້ອງຂໍຂອບໃຈເນາະທຸກຄົນ ທີ່ເຂົ້າມາເບິ່ງຄລິບຂອງຂຽວຕັ້ງແຕ່ຕົ້ນຈົນຈົບຄລິບເລີຍເນາະ. ຝາກທຸກຄົນກົດໄລ້ ກົດ Subscribe ກົດທຸກຢ່າງເນາະທຸກຄົນເນາະ, ເປັນກຳລັງໃຈໃຫ້ຂຽວແດ່. ສຳລັບຄລິບນີ້ຂຽວຕ້ອງຂໍໂຕລາໄປກ່ອນເດີ. ຂອບຄຸນ ຂອບໃຈເດີ.